ພີ່ນ້ອງເອີຍ. ໂອ້ ຂະໜາດເຍາະດຽວເດ້. ເກັບ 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 ນີ້ ມີແຕ່ກຸ້ງເລີຍ ປາໃຫຍ່ບໍ່ມີ. ງາມອີ່ຫຼີພໍ່ແມ່ພີ່ນ້ອງເອີຍ. ວ້າວ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ກໍມາພໍ້ກັບບ່າວຄຳຄຳເກົ່ານະ. ບ່າວຄຳ ຫຼັງຈາກບ່າວຄຳໄດ້ມາບ້ານນະ ບ່າວຄຳກໍຈະລົງມາສວນນະ. ນີ້ ໄດ້ກະສອບແຍງນະ ໄປ ຮືເຮີ ໄປຕິດຕາມຊົມໄປນຳກັນພີ່ນ້ອງເອີຍ ວ່າບ່າວຄຳຊິໝານບໍ່. ກ່ອນຈະໄປກໍຂອບຄຸນ FC ຄົນທີ່ເຂົ້າມາຕິດຕາມຊົມບ່າວຄຳຕະຫຼອດມາເນາະ. ໄປ ລຸ້ນໄປນຳກັນພີ່ນ້ອງເອີຍ. ນີ້ນ້ຳເຊເມືອງຄົງເຊໂດນພີ່ນ້ອງເອີຍ. ອັນກໍຈະເປັນຂົວເຂົາເຈົ້າເຮັດ. ນີ້ນ້ອງໂຊກເພິ່ນກໍ ສະບາຍດີປ້າລຸງແດ່. ສະບາຍດີປ້າລຸງ. ໂຊກເຈົ້າ. ສະບາຍດີປ້າລຸງ. ໃສແຫຼະໂຊກເຈົ້າ ສະບາຍດີປ້າລຸງແດ່ຕິ. ເອົາອີກ ປ້າກ່ອນ. ເອົາ ສະບາຍດີບາດນີ້. ສະບາຍດີເດີ ສະບາຍດີເດີ. ນີ້ພີ່ນ້ອງ ນ້ຳເຊເມືອງຄົງເຊໂດນນະ. ພຸ້ນ ເຮີກະຢູ່ເທິງພຸ້ນ. ໄປ ດຽວໄປຮືເຮີກ່ອນ. ອາກາດຮ້ອນໆ ນີ້ເໝາະກັບຮືເຮີ. ດຽວລົງໄປນັ້ນກ່ອນພີ່ນ້ອງເອີຍ. ໂອ້ຍ ເຢັນ ໂອ້ ເຢັນຂະໜາດ. ໂອ້ ຫອຍກີ້ກໍຫຼາຍ ຫຼາຍເລີຍຫອຍກີ້ນີ້. ໂອ້ ເຕັມຕີນ ເອົາບໍ່? ຕາຍງາມເດີ ເບິກ ເບິກ ເພາະ ເອົາມາໄວ້. ຍັງມາ ເຮີ້ຍ ນ້ຳອອກແກະ ແກະ ຂ້ອຍຊິໄປນີ້ ນ້ຳອອກທ້ອງ ຂຶ້ນມາຢູ່ເບິ່ງນະ ໄປ ໄປ ໄປ. ທ້ອງ ໄປນ້ຳນະ ລະວັງໄຫຼ. ເອົາຂຶ້ນມາຊິ ມາໃສ່ມືມັນຊິ. ພ້ອງ ພ້ອງ ຫຍັບເຂົ້າລູກ. ພ້ອງ ໂອ້ຍ ຕົກພາກໄກ ພ້ອມໄກ ໄປແມ່ເຕົາ ໄປແມ່. ຕິດໄວ້ ເອົາໄມ້ນຳອອກນີ້. ພ້ອງ ພ້ອງ ຈະຊິອອກພ້ອງ. ດຶງເຂົ້າແມ່ ອັນຕີນ ອັນຫຼັງມັນນີ້. ໂອ້ຍ ກຸ້ງອອກເບິດ. ຕາຍ ຟັງ ມັນຄືຕຸ່ມເປັນອັນນີ້ຈ້ະ ມັນຄືບໍ່ເປັນໂຕເປັນເຕງຈ້ະ. ອຸ້ຍ ໄປແລ້ວນະ. ດອກພີ້ ຂ້ອຍບອກ ຈິກແລ້ວ ຕຸ່ມເຂົ້າ ຕຸ່ມເຂົ້າ. ໂອ້ ໂອ້ ເດ້ ປະບໍ່? ໂອ້ຍ ໄປດຶງແຕ່ແມ່ນີ້. ໂອ້ໂຫ ອັນນັ້ນກໍຫັ້ນ ທຸກຕີນເຂົານຳ. ໂອ້ຍ ແມງດາ ແມງດາ ຂອບກ່ອນ. ໃສ່ຢູ່ຫາກໜຶ່ງ. ໂອ້ ປະ ປະ ເຂົ້າບ່ອນດຽວໂລດ ກຸ້ງໂລດ. ຈັບ ຈັບນີ້ເຂົ້າໄປ ຈັບຫັ້ນ. ໂອ້ ປາປາກ ອັນເດີ. ໂອ້ ມັນໄປເນາະ. ໂອ້ ແມງດາ ໂອ້ຍ ແມງດາ ນີ້ ຕົວແກ້ວ ເປັນແກ້ວເດ້ ເກັບເອົາໄດ້ໄໝ? ໂອ້ຍ ທີ່ຫຼາຍ ໂອ້ຍເນາະ ໂອ້ຍເດ້ເນາະ ປາກຸ້ງພີ່ນ້ອງເອີຍ ໂອ້ ຂະໜາດເຍາະດຽວເດ້ ເກັບ ເກັບ ນີ້ ມີແຕ່ກຸ້ງເລີຍ ປາໃຫຍ່ບໍ່ມີ ໂອ້ຍ ກຸ້ງຫຼາຍນະຢູ່ເຊນີ້ ນີ້ ເກັບໃສ່ເມືອກ້ອຍ ກ້ອຍເດີ ຕຳກໍໄດ້ພີ່ນ້ອງເອີຍ ເຊໂດນບໍ່? ເອີ ຢູ່ນີ້ ບໍ່ໄດ້ເຮັດໄວ້ໄດ້ຫຼາຍເນາະ. ກຳດຽວພີ່ນ້ອງເອີຍ ໂອ້ ກຸ້ງຫຼາຍເດ້ຢູ່ເຊນີ້ ມາຊ້ອນແລກປະ ໂອ້ ຊ້ອນໄດ້ຢູ່ໃດ ໄປ ຕາຍເນາະ ປາຫຍັງນີ້ ນ້ອຍ ຢ້ານບໍ່ນີ້ ເລີຍນະບໍ່ ປາ ອ່ຽນ ປາອີ ບໍ່ມີໄດ້ປີ້ງຢູ່ຊິ ບໍ່ມີ ເກັບມາກັບໄປພຸ້ນ ຊິອັນນັ້ນບໍ່ແມ່ນ ແລ້ວປາໂຄດ ບໍ່ແມ່ນຊິ ຊິມີຄວາຍແມ່ເດ້ ຄວາຍແມ່ ນີ້ ຕອນນີ້ກໍກຸ້ງກໍເກັບເບິດແລ້ວ ນີ້ແມ່ນ້ອງໂຊກໄປພີ່ນ້ອງເອີຍ ຫຼາຍຄັກ ຫຼາຍຄັກອີ່ຫຼີພີ່ນ້ອງເອີຍ ອີພໍ່ລາວກໍເອົາເຫີໃສ່ຄືເກົ່າພີ່ນ້ອງເອີຍ ເພິ່ນວ່າຊິເຮັດໄດ້ຫຼາຍອັນ ເພິ່ນເຮັດກຸ້ງຫຼາຍ ໂອ້ ປາປາກ ດຽວເອົາເຫີລົງຊ່ວຍເພິ່ນກ່ອນ. ເອົາງາຈົນພໍເນາະ ແກ່ລົງມາໃສ່ ເອົາມັນໃຫຍ່ໆຢູ່ ໃຫຍ່ໄດ໋ມັນບໍ່ຫຸ້ມ ຍັງກ່ອນ ຕຳຊິ ກິນແກ້ກະຕ່າຍວ່າດຽວໄປມຸດເຂົ້າກ້ອງຄົວພໍ່ເກືອບຕາຍ ແຕ່ຂ້ອຍມາເຫັນ ຢູ່ໃນໃຈບໍ່ເກີນ ຂີ້ຄໍກູນີ້ຄັນຈະດີ ອອກກະຕາມ ນະ ມາເປັນພວກມາໃສ່ກ່ອນ. ຫຼັງຈາກຂຶ້ນແຕ່ເອົາເຫີລົງນະ ນີ້ ຜັກບຸ້ງແມ່ນ້ອງໂຊກເພິ່ນເກັບໄວ້ຫຼາຍເຕີບ ກຸ້ງນີ້ໄດ້ບັກຫຼາຍມັນ ກ້ອຍເດ້ເນາະ ໄປ ດຽວໄປເກັບຜັກບຸ້ງຢູ່ສວນອີ່ແມ່ພຸ້ນແຫຼະ ກຸ້ງນີ້ກະຈະປາແມ່ນ້ອງໂຊກເພິ່ນກ້ອຍ ຂ້ອຍກະຈະຜັດຜັກບຸ້ງພີ່ນ້ອງເອີຍ ຜັດຜັກບຸ້ງໄຟແດງນະ ປາໂຕພີ່ນ້ອງເອີຍ ຜັກບຸ້ງອີ່ພໍ່ອີ່ແມ່ປູກ ງາມຂະໜາດ ປາໂຕ ບໍ່ຊິໄດ້ເພິ່ນເຫັນຈົນສະອອນພີ່ນ້ອງເອີຍ ດຽວເກັບຜັກບຸ້ງມາຜັດກ່ອນນະ ຜັດຈັກໝໍ້ເດ້ຈັ່ງຊິເບິດນີ້ ຜັກບຸ້ງຫຼາຍແຮງອີ່ຫຼີນີ້ປູກນີ້ ປາໂຕ ງາມອີ່ຫຼີ ໂອ້ໂຫ ງາມອີ່ຫຼີຂອງອີ່ແມ່ປູກພີ່ນ້ອງເອີຍ ເກັບຜັກບຸ້ງແລ້ວ ຈະພາພໍ່ແມ່ພີ່ນ້ອງໄປເບິ່ງສວນອີ່ແມ່ນະ ຢູ່ສວນລາວມັນຈະມີຫຍັງແດ່ນະ ລາວຈະປູກຫຍັງແດ່ ນ້ອງໂຊກເພິ່ນກະຂຶ້ນນະ ເພິ່ນໜາວເລີຍພີ່ນ້ອງເອີຍ ເກັບຜັກບຸ້ງແລ້ວ ເຮົາກໍຈະພາພໍ່ແມ່ພີ່ນ້ອງໄປເບິ່ງສວນພີ່ນ້ອງເອີຍ ສວນອີ່ແມ່ນະ ງາມອີ່ຫຼີພໍ່ແມ່ພີ່ນ້ອງເອີຍ. ຜັດແຊບຂະໜາດໃດ ຜັກບຸ້ງອັນນີ້ ຜັກບຸ້ງດອກຂາວ ຜັດຜັກບຸ້ງໄຟແດງໃຫ້ພໍ່ແມ່ພີ່ນ້ອງເບິ່ງນະ ວ່າຈະສີສັນມັນຈະເປັນແນວໃດນະ ວ່າຈະງາມຄືຢູ່ບໍ່ ຕາແຊບຢູ່ບໍ່ ຂ້ອຍ ໂອ້. ນີ້ພີ່ນ້ອງ ຜັກບຸ້ງກໍຫຼາຍເຕີບນະ ງາມອີ່ຫຼີນີ້ ນຳແມ່ນ້ອງໂຊກເພິ່ນກໍບັກຫຼາຍເຕີບນະ ເອົາ. ອົາສ່ຳໜຶ່ງ ພາໄປກິນຫຼາຍເທື່ອ. ໄປ ດຽວໄປເບິ່ງສວນອີ່ແມ່ພີ່ນ້ອງເອີຍ. ໄດ້ອັນນັ້ນນະ ພໍໄດ້ກ້ອຍນີ້ລະ. ຈັ່ງວ່າເດັກນ້ອຍຍັງໄປເກັບຜັກ ຫັ້ນຜັກກະໂລນໄປເອົາແດ່. ໄປ ເອົາລະວະ ດຽວໄປເກັບຜັກກ່ອນພີ່ນ້ອງເອີຍ. ໄປ ດຽວລົງໄປເບິ່ງສວນເພິ່ນນະ ເພິ່ນປູກຫຍັງແດ່. ປາດໂທ້ພີ່ນ້ອງເອີຍ ຂອງອີ່ແມ່ອີ່ພໍ່ລາວປູກ ປາ ສວນໝາກແຕງ ສວນໝາກກະໂພດ ສວນໝາກຖົ່ວພີ່ນ້ອງເອີຍ. ຫັ້ນກະຈະເປັນກົກຢາລາວນະ ນີ້ ໄປ ດຽວໄປເບິ່ງໃກ້ໆ. ນີ້ແມ່ນ້ອງໂຊກເພິ່ນເກັບໝາກຖົ່ວພີ່ນ້ອງເອີຍ. ສະບາຍດີພີ່ນ້ອງ. ປາດໂທ້ ງາມອີ່ຫຼີ. ກຸ້ງກໍໄດ້ຫຼາຍເຕີບ ຊິມາເກືອຕອນເພນນີ້. ກ້ອຍກິນກັບໝາກຖົ່ວພີ່ນ້ອງເອີຍ ຕຳໝາກຖົ່ວ ໝາກຖົ່ວຜັກບຸ້ງແຊບ. ໄປ ດຽວເກັບເອົາໝາກຖົ່ວກ່ອນ. ປາ ໝາກຖົ່ວ ນີ້ ໝາກຖົ່ວກໍພໍແລ້ວພີ່ນ້ອງເອີຍ. ແມ່ນ້ອງໂຊກເພິ່ນເອົາໄປກໍບັກຫຼາຍມັນ. ດຽວໄປເບິ່ງເດັກນ້ອຍຊຸມມັນ ເບິ່ງບ່າວຄຳໄພເພິ່ນຕັດອ້ອຍນະ ກັບນ້ອງໂຊກເພິ່ນ. ໂອ້ ນ້ອງໂຊກພາຍກະຕ່າກຸ້ງພີ່ນ້ອງເອີຍ. ຊິພາຍໄປໃສບັດນີ້? ເອົ້າ ພາຍລົງເຊຄືນບໍ່? ໄປ ໄປ ພາຍໄປໃສ? ນີ້ກໍຈະເປັນບ່າວສີວິໄລ ບ່າວຄຳໄພເພິ່ນ ຊໍອ້ອຍ. ຊີມເບິ່ງຫວານບໍ່? ຖິ້ມລະ ເຂົາເອົາລະໄປແມ່ຕິໄປເບິ່ງ. ຈະໄປໄວ້ໃສໂຊກ? ເອົາ ກໍຈະໄດ້ເມືອແລ້ວພີ່ນ້ອງເອີຍ. ຜັກອີ່ຫຍັງກໍເກັບແລ້ວເບິດລະ. ໄປ ພໍ້ກັນຢູ່ແຕ່ເຮືອນພຸ້ນແຫຼະ. ຕອນນີ້ກໍມາຮອດເຮືອນແລ້ວພີ່ນ້ອງເອີຍ. ດຽວເບິ່ງແມ່ກ່ອນ ລາວຊ້ອມກະໂພດພີ່ນ້ອງເອີຍ. ຕົ້ມກະໂພດໄປຂາຍຢູ່ແກ້ງກະຕ່າຍພີ່ນ້ອງເອີຍ. ດີເຈລົງມື້ນີ້ ຫາພໍໄດ້ກິນໃສ່ປາກພີ່ນ້ອງເອີຍ. ພໍໄດ້ຊື້ເກືອແປ້ງນົວ ແປ້ງນົວນີ້ແລ້ວ. ໄປ ດຽວໄປເບິ່ງໂຕເພິ່ນຕົ້ມຢູ່ໃນໝໍ້ກໍມີໄດ໋. ນີ້ ເພິ່ນໄຂເບິ່ງໝໍ້ເພິ່ນພີ່ນ້ອງເອີຍ. ປາໂຕ ນີ້ ໂອ້ ເພິ່ນຊິໄປຂາຍຕອນແລງນີ້ພີ່ນ້ອງເອີຍ. ເພິ່ນກໍຈະໄປແບກໄປຊ່ອຍໄປຂາຍນຳເພິ່ນພີ່ນ້ອງເອີຍ. ໄປທີ່ແກ້ງກະຕ່າຍເດີ. ແມ່ນ້ອງໂຊກເພິ່ນກະເລືອກຜັກ ເລືອກຜັກໄວ້ຖ້ານະ. ດຽວຂ້ອຍລ້າງຜັກ ຊອຍ ທຳການຜັດພີ່ນ້ອງເອີຍ. ຜັດຜັກບຸ້ງແລ້ວຈັ່ງມາຕຳໝາກຖົ່ວ. ດຽວຜັກໃສ່ກະຊາມແລ້ວກະລ້າງພີ່ນ້ອງເອີຍ. ໂອ້ ກະໂອ້ກະ ເອົາເຫຼັກຫຍິບເອົາພີ່ນ້ອງເອີຍ ເຫຼັກນວດ. ລ້າງອີກຈັກນ້ຳໜຶ່ງພີ່ນ້ອງເອີຍ. ດຽວເກັບຜັກຖົ່ວໃສ່ກະຖົງກ່ອນ. ແມ່ນ້ອງໂຊກລາວກິນກັບກ້ອຍກຸ້ງພີ່ນ້ອງເອີຍ. ປາເພິ່ນເຮັດ ນີ້ ມີແຕ່ຜັກງາມໆເລີຍນີ້. ດຽວຜັກບຸ້ງຜັດບັດນີ້. ດຽວຊອຍຜັກບຸ້ງກ່ອນ. ເຮັດຕອນໃຫຍ່ໆແດ່ ເພື່ອມັນຍຸບ. ເຫັນວ່າຫຼາຍນີ້ ເອົາໄປຜັດມັນກະຍຸບລົງເອງ. ຕອນນີ້ກໍຊອຍແລ້ວນະ ດຽວເຮົາໄປຕຳບັກພິກກ່ອນ. ຈາກລ້າງຜັກແລ້ວພີ່ນ້ອງເອີຍ ຕຳບັກພິກກ່ອນ. ຜັກທຽມກໍບໍ່ມີພີ່ນ້ອງເອີຍ ເບິດແລ້ວ. ນີ້ ຕອນນີ້ກໍຕຳແລ້ວແຫຼະພີ່ນ້ອງເອີຍ ດຽວທຳການຜັດ. ຂ້າງໝໍ້ກ່ອນບາດ. ເອົາ ດຽວນ້ຳມັນພືດລົງໃສ່. ວ່າຜັກບຸ້ງຫຼາຍ ໃສ່ຫຼາຍເຕີບ. ຖ້ານ້ຳມັນເດືອດ ເຮົາຈັ່ງເອົາບັກພິກ ເອົາຜັກບຸ້ງລົງໃສ່. ນ້ຳມັນກໍເດືອດແລ້ວພີ່ນ້ອງ ດຽວເທບັກພິກລົງໃສ່ກ່ອນ. ເຜັດໆໂລດນະ. ດຽວຜັກບຸ້ງລົງໃສ່. ອໍ ດຽວທຳການປຸງບາດນີ້. ໂດຍເກືອ. ແປ້ງນົວ ຊອດໂດຍ ຄົນບາດ ແລ້ວມັນກໍຍຸບລົງເຫຼືອໜ້ອຍໜຶ່ງເນາະ. ຫຼັງຈາກຖ້າຜັດຜັກບຸ້ງພີ່ນ້ອງເອີຍ ມາເບິ່ງກ້ອຍກຸ້ງແມ່ນ້ອງໂຊກເພິ່ນພີ່ນ້ອງເອີຍ. ໂອ້ຍ ຕາຊົງແຊບຂະໜາດ. ຜັກກະຄົບພີ່ນ້ອງເອີຍ ຕຽມມາຮຽບຮ້ອຍ. ໄປ ດຽວໄປເບິ່ງຜັກບຸ້ງກ່ອນ. ນີ້ ໃກ້ຈະສຸກແລ້ວພີ່ນ້ອງເອີຍ ຊີມກ່ອນ. ດຽວຂ້ອຍຊິຊີມໃຫ້ເບິ່ງ. ນີ້ ໂຊເພິ່ນຊີມພີ່ນ້ອງເອີຍ. ເອີ ຊີມຜັດຜັກບຸ້ງໄຟແດງ. ແນວໃດ? ເຜັດພີ່ນ້ອງ ເຜັດ ແຕ່ວ່າລົດຊາດໂອເຄຢູ່ ແຕ່ວ່າເສຍຫຼາຍຢາກເຜັດເນາະ ເພາະວ່າອັນແມ່ນ້ອງໂຊກບໍ່ກິນເຜັດຄືເວົ້າ. ໂອເຄແລ້ວພີ່ນ້ອງເອີຍ ດຽວປົງໂລດ ກ່ອນພີ່ນ້ອງເອີຍ ປົງແລ້ວນະ. ວ້າວ ນີ້ພີ່ນ້ອງ ກັບເຂົ້າທ່ຽງມອງຄ່ຳມາ ຜັດຜັກບົ້ງພີ່ນ້ອງເອີຍ. ນີ້ກໍຈະເປັນກ້ອຍກຸ້ງແມ່ນ້ອງໂຊກເພິ່ນ. ເອົາພີ່ນ້ອງມາກິນເຂົ້າທ່ຽງນຳກັນ. ເອົາພີ່ນ້ອງມາ ກ້ອຍກຸ້ງນີ້ ອີ່ພໍ່ກໍຈັກໄປໃສລະ ຈົ່ງໄວ້ໃຫ້ລາວລະ. ມາລະ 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 ມາລະ. ຕອນນີ້ບ່າວຄຳກໍໄດ້ກິນເຂົ້າກິນນ້ຳຮຽບຮ້ອຍແລ້ວນະ. ບ່າວຄຳກໍຈະໄດ້ປິດຄລິບຈັ່ງຊີ້ເນາະ. ກ່ອນຈະປິດຄລິບກໍຂໍຂອບຄຸນ FC ທຸກຄົນທີ່ເຂົ້າມາຕິດຕາມຊົມບ່າວຄຳຕະຫຼອດມາເນາະ. ໄປ ຄລິບໜ້າພໍ້ບ່າວຄຳໃໝ່ພີ່ນ້ອງເອີຍ. ຢູ່ນຳກັນວ່າບ່າວຄຳຊິພາພໍ່ແມ່ພີ່ນ້ອງຫາຫຍັງຄລິບໜ້ານີ້.